ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ເຊິ່ງຈັດຂຶ້ນໃນລະຫວ່າງວັນທີ 25 ຫາ 26 ກັນຍາ 2025 ຢູ່ທີ່ຫໍປະຊຸມແຫ່ງຊາດ, ກໍໄດ້ມີຫົວໜ່ວຍວິສາຫະກິດຕ່າງໆ ພາຍໃນນະຄອນຫຼວງວຽງຈັນ ໄດ້ນຳເອົາຜະລິດຕະພັນ ແລະ ສິນຄ້າເຂົ້າຮ່ວມວາງສະແດງ ແລະ ຂາຍໃນງານຄັ້ງນີ້. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ສະເພາະຂົງເຂດອຸດສາຫະກຳ ແລະ ການຄ້າ, ພວກເຮົາມີຄວາມຮັບຜິດຊອບສ້າງຂະບວນການເພື່ອມາປະກອບສ່ວນໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ເຊິ່ງໄດ້ຮັບການມອບໝາຍຈາກຄະນະພັກຂັ້ນເທິງ ແລະ ອະນຸກຳມະການຕ່າງໆ ເພື່ອກະກຽມຈັດງານວາງສະແດງສິນຄ້າຢູ່ພາຍໃນງານດັ່ງກ່າວ. ເຊິ່ງໃນການກະກຽມດັ່ງກ່າວນີ້ ພວກເຮົາກໍໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ, ໂດຍສະເພາະກັບພະແນກການກ່ຽວຂ້ອງທີ່ໄດ້ມີການຄຸ້ມຄອງບັນດາຫົວໜ່ວຍທຸລະກິດເນາະ ຢູ່ໃນນະຄອນຫຼວງວຽງຈັນ. ເຊິ່ງໃນນີ້ການວາງສະແດງຂອງພວກເຮົາ, ພວກເຮົາກໍໄດ້ມີການກະກຽມເນາະ ຫ້ອງວາງສະແດງທີ່ມີຄວາມສວຍສົດງົດງາມ ແລະກະເປັນເອກະລັກຂອງນະຄອນຫຼວງວຽງຈັນ. ແລະໃນນີ້ກະຖືວ່າພວກເຮົານີ້ມີທັງໝົດຈຳນວນ 41 ຫົວໜ່ວຍເນາະ ທີ່ເຂົ້າຮ່ວມວາງສະແດງ. ແຕ່ທີ່ຈິງກໍມີຫຼາຍຫົວໜ່ວຍຢາກເຂົ້າ, ແຕ່ວ່າອີງໃສ່ສະຖານທີ່ຂອງພວກເຮົາແດ່ເນາະ ແລ້ວກະອີງໃສ່ເງື່ອນໄຂ, ພວກເຮົາກໍໄດ້ມີການຄັດເລືອກເອົາຜະລິດຕະພັນທີ່ດີເດັ່ນຢູ່ໃນນະຄອນຫຼວງວຽງຈັນນີ້ເຂົ້າມາເນາະ. ຊຶ່ງກະໃນຈຳນວນ 41 ຫົວໜ່ວຍນີ້ ກະມີສິນຄ້າປະເພດອຸດສາຫະກຳເນາະ ຈຳນວນສີ່ຫົວໜ່ວຍ, ສິນຄ້າທີ່ຕິດພັນເຖິງແຮ່ທາດເນາະ ມີໜຶ່ງຫົວໜ່ວຍ, ແລ້ວກະສິນຄ້າຕິດພັນກັບການທ່ອງທ່ຽວເນາະ ການບໍລິການ ກະມີສອງຫົວໜ່ວຍ. ແລະຄຽງຄູ່ກັນນັ້ນກະມີສິນຄ້າທີ່ພວກເຮົາໄດ້ຮັບກາໝາຍໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນເນາະ ກະປະມານ 10 ປາຍຫົວໜ່ວຍ. ແລະຄຽງຄູ່ກັນນັ້ນກະມີຄອບຄົວຕົວແບບທີ່ພວກເຮົາໄດ້ເອົາເຂົ້າມາເພື່ອວາງສະແດງຜະລິດຕະພັນທີ່ວ່າມີຄຸນນະພາບ ແລ້ວກະມີຄວາມຈົບງາມເນາະ. ກະບັນດາທ່ານກະຊິໄດ້ເຫັນປະເພດຫັດຖະກຳເນາະ ແລ້ວກະປະເພດເຂົ້າ, ປະເພດຊີ້ນ, ປາອາຫານ ແລ້ວກະພືດຜັກເນາະ. ກະຖືວ່າໄດ້ມີຄົບໃນຫົວໜ່ວຍທີ່ພວກເຮົາໄດ້ເອົາເຂົ້າມາໃນຊຸດນີ້. ແລະຄຽງຄູ່ກັນນັ້ນກະຍັງປາສະຈາກບໍ່ໄດ້ວ່າພວກເຮົາຊິຫັນເປັນທັນສະໄໝ ແລ້ວກະຫັນສູ່ ICT ດິຈິຕອນເນາະ. ພວກເຮົາກະມີຫົວໜ່ວຍບໍລິການ ເວົ້າເລື່ອງໂທລະຄົມເນາະ ກະມາຮ່ວມໃຫ້ຂໍ້ມູນ ແລ້ວກະຢູ່ໃນງານຂອງພວກເຮົານີ້ນຳເຈົ້າ. ນອກຈາກສິນຄ້າຫົວໜ່ວຍດີເດັ່ນ, ຍັງມີສິນຄ້າທີ່ໄດ້ຮັບກາໝາຍໜຶ່ງເມືອງໜຶ່ງຜະລິດຕະພັນຂອງນະຄອນຫຼວງວຽງຈັນ ແລະ ຄອບຄົວຕົວແບບຈຳນວນໜຶ່ງທີ່ເຂົ້າມາຮ່ວມໃນງານຄັ້ງນີ້. ໃນໂອກາດດັ່ງກ່າວ, ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຍັງໄດ້ເຊີນຊວນຜູ້ແທນ ແລະ ແຂກທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ຢ້ຽມຊົມ ແລະ ຊື້ສິນຄ້າ ເພື່ອເປັນການສົ່ງເສີມຜະລິດຕະພັນຂອງລາວເຮົາ ໃຫ້ສົມກັບຄຳທີ່ວ່າ ລາວເຮັດ, ລາວໃຊ້, ລາວໄດ້, ລາວຈະເລີນ. ທ່ານ ສຸດທິກຽດ ທະວີສຸກ ນາຍບ້ານບ້ານໜອງບົວທອງໃຕ້ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ເນື່ອງໃນໂອກາດກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດສຳຄັນຂອງພັກຂອງຊາດ, ທາງອຳນາດການປົກຄອງບ້ານໄດ້ສຸມໃສ່ສ້າງຂະບວນການຫຼາຍດ້ານເຊັ່ນ ໄດ້ນຳພາພໍ່ແມ່ປະຊາຊົນພາຍໃນບ້ານຂອງຕົນ ສ້າງຂະບວນການປະດັບປະດາໂດຍການຕິດທຸງພັກ, ທຸງຊາດ, ທຸງທິວ ຕາມໜ້າບ້ານຂອງຕົນເອງ ທີ່ຢູ່ຕາມແຄມທາງຢ່າງເປັນຂະບວນຟົດຟື້ນ. ນອກຈາກນີ້ຍັງໄດ້ເອົາໃຈໃສ່ເປັນພິເສດຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງ ປກສ ບ້ານໃຫ້ມີຄວາມສະຫງົບ 100 ສ່ວນ 100. ສະບາຍດີ ທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສຸດທິກຽດ ທະວີສຸກ ເປັນນາຍບ້ານ ບ້ານໜອງບົວທອງໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ບ້ານໜອງບົວທອງໃຕ້ ພວກເຮົາແມ່ນຕັ້ງເປັນໜຶ່ງໃນ 60 ບ້ານຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມີເນື້ອທີ່ທັງໝົດ 1,000 ກວ່າຕາແມັດ, ມີປະຊາກອນ 1,597 ຄົນ, ເປັນຍິງ 832 ຄົນ. ໃນນີ້ອາຊີບຫຼັກຕົ້ນຕໍຂອງ ປະຊາຊົນພາຍໃນບ້ານ, ນັ້ນກໍຄືແມ່ນການຄ້າຂາຍ ແລະ ການເຮັດຫັດຖະກຳຕ່ຳຫູກທໍໄໝ, ໂດຍເປັນມູນເຊື້ອມາແຕ່ດົນນານຂອງບ້ານພວກເຮົາ. ບ້ານພວກເຮົາແມ່ນບ້ານໜຶ່ງທີ່ມີຂອບເຂດຕິດກັບຫຼາຍບ້ານ, ກໍຄືບ້ານໜອງບົວທອງເໜືອ, ໂພນສະຫວາດໃຕ້ຂອງເມືອງສີໂຄດຕະບອງ ແລະ ມີອີກຊາຍແດນບ້ານໜຶ່ງແມ່ນຕິດກັບບ້ານດົງປະແຫຼບຂອງເມືອງຈັນທະບູລີ. ຈຸດພິເສດຂອງບ້ານຂອງພວກເຮົານັ້ນ, ປະຊາຊົນພາຍໃນບ້ານຫຼັກໆແລ້ວກໍຈະແມ່ນພໍ່ແມ່ປະຊາຊົນທີ່ມີອາຍຸອາວຸໂສບຳນານ, ກໍຄືສ່ວນຫຼາຍເປັນພະນັກງານບຳນານຂອງລັດ ທີ່ມາອາໄສຢູ່ຂອບເຂດບ້ານ ພາຍໃນບ້ານຂອງພວກເຮົາ. ສຳລັບສະມາຊິກພັກຂອງບ້ານໜອງບົວທອງໃຕ້ຂອງພວກເຮົາມີທັງໝົດຢູ່ 19 ສະຫາຍ, ເຊິ່ງກໍໄດ້ມີການເຄື່ອນໄຫວວຽກງານຂອງພັກເປັນປະຈຳໃນທຸກໆເດືອນ, ມີການຮ່ວມຊີວິດພັກເປັນປົກກະຕິ. ສຳລັບເນື່ອງໃນໂອກາດກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໃນຄັ້ງນີ້, ພາຍໃນບ້ານຂອງພວກເຮົາກໍໄດ້ມີການຈັດຕັ້ງຂະບວນການ, ບໍ່ວ່າຈະເປັນການແນະນຳໃຫ້ພໍ່ແມ່ປະຊາຊົນນັ້ນປະດັບປະດາທຸງຊາດ, ທຸງພັກ, ທຸງທິວ ເພື່ອເຮັດໃຫ້ບັນຍາກາດພາຍໃນບ້ານຂອງພວກເຮົາມີຄວາມຄຶກຄື້ນ, ຟົດຟື້ນ ແລະ ມ່ວນຊື່ນ ເພື່ອເປັນຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ດັ່ງກ່າວ. ພ້ອມດຽວກັນນັ້ນ, ພວກເຮົາກໍຍັງໄດ້ມີຂະບວນການອອກແຮງງານລວມ ເພື່ອເຮັດໃຫ້ສະພາບເສັ້ນທາງໃນຂອບເຂດບ້ານໜອງບົວທອງໃຕ້ພວກເຮົານັ້ນມີຄວາມສະອາດຈົບງາມ ແລະ ສະພາບໂດຍລວມກ່ຽວກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນບ້ານຂອງພວກເຮົາຫັ້ນ ແມ່ນມີຄວາມສະຫງົບ ຖືວ່າແມ່ນ 100 ສ່ວນ 100 ເນື່ອງຈາກວ່າປະຊາກອນບ້ານເຮົາກໍບໍ່ຫຼາຍພໍປານໃດ, ສາມາດຮັກສາໄດ້ເຖິງມູນເຊື້ອ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບໄດ້ເປັນປົກກະຕິດີ. ເຈົ້າ. ເຈົ້າ, ການປະກອບສ່ວນ, ການໃຫ້ຄວາມຮ່ວມມືໃນບັ້ນຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງໃນຄັ້ງນີ້, ບ້ານພວກເຮົາ ພໍ່ແມ່ປະຊາຊົນກໍໄດ້ມີການປະກອບສ່ວນໃນການເວນຍາມ, ໂດຍສະເພາະອ້າຍນ້ອງ ປກສ, ປກສ ບ້ານ ແລະ ບັນດາຫົວໜ້າໜ່ວຍພາຍໃນບ້ານ ແລະ ພໍ່ແມ່ປະຊາຊົນກໍເປັນເຈົ້າການໃນການປ້ອງກັນຄວາມສະຫງົບພາຍໃນບ້ານ. ຖ້າວ່າມີປາກົດການຫຍໍ້ທໍ້ເກີດຂຶ້ນ, ແມ່ນເພິ່ນກໍໄດ້ມີການປະສານສົມທົບລາຍງານຫາອົງການຈັດຕັ້ງບ້ານພວກເຮົາເປັນປົກກະຕິ ແລະ ກໍດ່ວນ. ໃນສະພາບຮີບຮ້ອນ, ພວກເຮົາກໍໄດ້ມີການປະສານງານ. ຖ້າວ່າມີ, ພວກເຮົາກໍຈະໄດ້ມີການປະສານງານຕໍ່ພາກສ່ວນທີ່ກ່ຽວຂ້ອງ ເພື່ອລົງແກ້ໄຂໃຫ້ທັນການ. ເຈົ້າ. ສຳລັບກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງໃນຄັ້ງນີ້, ບ້ານພວກເຮົາກໍໄດ້ມີການຈັດຕັ້ງຂະບວນການຢ່າງຟົດຟື້ນເພື່ອຄຳນັບຮັບຕ້ອນ. ສະນັ້ນ, ຄວາມໝາຍຄວາມສຳຄັນນັ້ນກໍຄືເປັນການອີກບົດບາດໜຶ່ງໃນການຊີ້ນຳນຳພາວຽກງານຂອງນະຄອນຫຼວງ, ເວົ້າລວມ, ເວົ້າສະເພາະກໍຄືເມືອງສີໂຄດຕະບອງ ກໍຄືບ້ານໜອງບົວທອງໃຕ້ຂອງພວກເຮົາຫັ້ນ. ພວກເຮົາຍາມໃດກໍມີຄວາມມຸ່ງໝັ້ນທີ່ຈະເດີນທາງຕາມແນວທາງຂອງພັກລັດ. ພວກເຮົາກໍໄດ້ປະຕິບັດມາໂດຍຕະຫຼອດ. ເຫັນວ່າກອງປະຊຸມໃນຄັ້ງນີ້ແມ່ນເຮັດໃຫ້ນະຄອນຫຼວງຂອງພວກເຮົາ ກໍຄືເມືອງຂອງພວກເຮົາ ແລະ ບ້ານຂອງພວກເຮົານີ້ ຈະເຫັນໄດ້ວ່າມີໂສມໜ້າໃໝ່ທີ່ດີຂຶ້ນ. ໃນນາມຂ້າພະເຈົ້ານາຍບ້ານໜອງບົວທອງໃຕ້ ກໍຄືຕາງໜ້າໃຫ້ພໍ່ແມ່ປະຊາຊົນບັນດາເຜົ່າຢູ່ພາຍໃນບ້ານໜອງບົວທອງໃຕ້ຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຂໍອວຍພອນໃຫ້ການນຳພັກລັດ, ການນຳຂັ້ນນະຄອນຫຼວງ ເນື່ອງໃນໂອກາດກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນ ຄົບຮອບຄັ້ງທີ 8 ໃນຄັ້ງນີ້ ຂໍໃຫ້ປະສົບຜົນສຳເລັດຢ່າງຈົບງາມ ແລະ ກໍຂໍໃຫ້ບັນດາທ່ານການນຳພັກລັດນັ້ນ ຈົ່ງມີສຸຂະພາບແຂງແຮງ ສືບຕໍ່ປະຕິບັດໜ້າທີ່ວຽກງານຊີ້ນຳນຳພາວຽກງານຂອງພັກ, ຂອງລັດ, ຂອງນະຄອນຫຼວງ ກໍຄືຂອງເມືອງ ແລະ ບ້ານ ໃຫ້ປະສົບຜົນສຳເລັດໃນໜ້າທີ່ທີ່ມີກຽດສະຫງ່າຂອງບັນດາທ່ານ. ນອກຈາກນັ້ນ, ບ້ານໜອງບົວທອງໃຕ້ຍັງໄດ້ຕັ້ງໜ້າເຮັດວຽກງານປິ່ນອ້ອມໃຫ້ມີປະສິດທິພາບ ແລະ ປະສິດທິຜົນ. ຖືວ່າປັດຈຸບັນບ້ານໜອງບົວທອງໃຕ້ຮັກສາໄດ້ຄວາມສະຖຽນລະພາບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍ, ລວມທັງການສ້າງຂະບວນການອອກແຮງງານເຮັດອະນາໄມລວມ ເພື່ອເຮັດໃຫ້ບ້ານມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ພາກສ່ວນທີ່ກ່ຽວຂ້ອງໄດ້ທົດລອງແລ່ນລົດເມດ່ວນ BRT ໃນຕົວເມືອງນະຄອນຫຼວງວຽງຈັນ ພາຍຫຼັງທີ່ມີການກໍ່ສ້າງເສັ້ນທາງຂອງລົດເມດ່ວນໃກ້ຈະສຳເລັດໃນຫຼາຍຈຸດ, ເປັນການກະກຽມຄວາມພ້ອມໃຫ້ແກ່ການເປີດນຳໃຊ້ຢ່າງເປັນທາງການໃນປີ 2026. ໂຄງການລົດເມດ່ວນ BRT ຖືກຈັດຕັ້ງຂຶ້ນເພື່ອຍົກລະດັບລະບົບຂົນສົ່ງສາທາລະນະໃນນະຄອນຫຼວງວຽງຈັນໃຫ້ມີປະສິດທິພາບ, ປອດໄພ ແລະ ຍືນຍົງ. ເປົ້າໝາຍເນັ້ນສົ່ງເສີມການນຳໃຊ້ລົດເມສາທາລະນະແທນລົດສ່ວນຕົວ, ຊ່ວຍຫຼຸດມົນລະພິດອາກາດ ແລະ ກາຍເປັນຕົວຢ່າງຂອງການພັດທະນາເມືອງຢ່າງຍືນຍົງໃນປະເທດລາວ. ມາຮອດປັດຈຸບັນ, ແຕ່ລະໜ້າວຽກພວມຈັດຕັ້ງປະຕິບັດ ແລະ ມີຄວາມຄືບໜ້າ. ຄາດວ່າການກໍ່ສ້າງທັງໝົດຈະສຳເລັດ 100% ໃນເດືອນທັນວາ 2025. ພ້ອມດຽວກັນນັ້ນ, ເພື່ອແນໃສ່ການບໍລິຫານຈັດການໃຫ້ເປັນລະບົບ, ແມ່ນຈະໄດ້ມີການປະມູນຄັດເລືອກເອົາບໍລິສັດເອກະຊົນລາວ ເພື່ອຮ່ວມທຶນກັບລົດເມນະຄອນຫຼວງວຽງຈັນ ເພື່ອສ້າງຕັ້ງເປັນບໍລິສັດວິສາຫະກິດປະສົມ ແລ່ນບໍລິການລົດເມດ່ວນ. ຄາດວ່າຈະສ້າງຕັ້ງບໍລິສັດໃຫ້ສຳເລັດໃນເດືອນທັນວາ 2025 ນີ້ເຊັ່ນດຽວກັນ, ກ່ອນເປີດບໍລິການເຕັມຮູບແບບໃນຕົ້ນປີ 2026. ສຳລັບຜູ້ໂດຍສານລົດເມສາທາລະນະທົ່ວໄປກໍສາມາດເດີນທາງໄປໄດ້ທຸກສາຍກັບລົດເມດ່ວນ BRT ໂດຍນຳໃຊ້ບັດສະມາດກາດແທນເງິນສົດ, ເຊິ່ງແລວເສັ້ນທາງ ແລະ ສະຖານີລົດເມດ່ວນ ເລີ່ມແຕ່ສວນເຈົ້າຟ້າງຸ່ມໄປຫາມະຫາວິທະຍາໄລແຫ່ງຊາດ ແລະ ຜ່ານຖະໜົນສະພັງເມິກ, ຖະໜົນໄກສອນພົມວິຫານ, ໜອງບອນ, ເສດຖາທິລາດ ແລະ ຖະໜົນສຸພານຸວົງ, ລວມໄລຍະທາງ 12.9 ກິໂລແມັດ. ສຳລັບສະຖານີຂຶ້ນລົງລົດເມ BRT ມີທັງໝົດ 26 ສະຖານີ, ມີລົດເມດ່ວນບໍລິການທັງໝົດ 55 ຄັນ, ບັນຈຸຜູ້ໂດຍສານໄດ້ສູງສຸດ 90 ຄົນຕໍ່ຄັນ, ໂດຍມີການອອກແບບສະເພາະເພື່ອຮັບໃຊ້ຜູ້ໂດຍສານທົ່ວໄປ ແລະ ສຳລັບຜູ້ພິການ ຫຼື ເສຍອົງຄະ. ພ້ອມກັນນີ້, ເພື່ອອຳນວຍຄວາມສະດວກໃຫ້ລົດເມ BRT ຢູ່ໃນຈຸດທາງຄົບທາງແຍກ, ໂຄງການຈະມີການຕິດຕັ້ງໄຟອຳນາດທັງໝົດ 41 ຈຸດ. ນອກຈາກນີ້, ໂຄງການຍັງຈະມີການຈັດສັນບ່ອນຈອດລົດຕາມແຄມທາງ ຢູ່ຮ່ອມທັງໝົດແປດເຂດ, ສາມາດຮັບຮອງລົດໃຫຍ່ໄດ້ 2,777 ຄັນ ແລະ ລົດຈັກ 1,202 ຄັນ, ປັບປຸງທາງຍ່າງ. ໂຄງການໄດ້ມີການຈັດຊື້ລົດຖີບສາມລໍ້ໄຟຟ້າ 150 ຄັນ ເພື່ອໃຫ້ບໍລິການຜູ້ໂດຍສານລະຫວ່າງສະຖານີລົດເມດ່ວນແຕ່ລະຈຸດ, ເຂດການທ່ອງທ່ຽວໃນຕົວເມືອງ ແລະ ຮັບສົ່ງນັກທ່ອງທ່ຽວ. ສົ່ງອອກໄປຕ່າງປະເທດ. ຂ້າພະເຈົ້າມີແນວຄິດຢາກພັດທະນາເຂົ້າລາວອີກບາດກ້າວໜຶ່ງ ກໍຄືຢາກສ້າງເປັນແບຣນຂອງຕົວເອງ. ທ່ານນາງ ບຸນຮຽງ ພູມມີໄຊ ປະທານບໍລິສັດຈຳປາຫອມການຄ້າຂາວອອກຂາເຂົ້າຈຳກັດ ໄດ້ຂຶ້ນປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໃນວັນທີ 25 ກັນຍາ 2025 ທີ່ຫໍປະຊຸມແຫ່ງຊາດ ໃນຫົວຂໍ້ ຕົວແບບການສົ່ງເສີມການປູກເຂົ້າ ແລະ ຜະລິດເປັນສິນຄ້າພາຍໃນ ແລະ ສົ່ງອອກຕ່າງປະເທດ, ເຊິ່ງໂຮງສີເຂົ້າບຸນຮຽງ ຫຼື ໂຮງສີເຂົ້າຈຳປາຫອມ ໄດ້ເລີ່ມກິດຈະການແຕ່ປີ 1996 ເປັນທຸລະກິດຄອບຄົວຂະໜາດນ້ອຍ, ມີຄວາມອາດສາມາດໃນການສີເຂົ້າປະມານ 400 ຫາ 500 ກິໂລເຂົ້າເປືອກຕໍ່ຊົ່ວໂມງ, ແຕ່ຍັງບໍ່ທັນສາມາດຄັດແຍກເມັດເຂົ້າສານໃຫ້ມີຄຸນນະພາບ, ຍ້ອນເຂົ້າເປືອກທີ່ຊື້ມາຈາກຊາວນາມີຄວາມເຈືອປົນສູງດ້ວຍຫຼາຍແນວພັນ. ມາເຖິງໄລຍະປີ 2008 ຫາ 2018 ໄດ້ພັດທະນາຮູບແບບ ແລະ ວິທີການຜະລິດ, ຈຶ່ງສາມາດຍົກລະດັບການຜະລິດເຂົ້າສານທີ່ມີຄຸນນະພາບ ແລະ ສາມາດນຳສະເໜີເປັນຜະລິດຕະພັນເຂົ້າທີ່ມີກາໝາຍຈຳປາຫອມ. ຫຼັງຈາກນັ້ນ ໄດ້ມີການສົ່ງເສີມຊາວນາຈຳນວນ 413 ຄອບຄົວ ສະໜອງແນວພັນເຂົ້າປັບປຸງທ່າດອກຄຳ, ສົມທົບກັບການເພີ່ມຂະໜາດເຄື່ອງຈັກໂຮງສີເຂົ້າ ຈາກຂະໜາດນ້ອຍເປັນຂະໜາດກາງ, ໂຮງອົບ, ເຄື່ອງຄັດແຍກສິ່ງເຈືອປົນ ເພື່ອຜົນຜະລິດເຂົ້າເປືອກ ແລະ ເຂົ້າສານທີ່ມີຄຸນນະພາບສູງ, ມີເຕົາອົບກຳລັງການຜະລິດ 12 ຕົ້ນຕໍ່ຄັ້ງ, ສາມາດສະໜອງເຂົ້າສານຈຳໜ່າຍອອກສູ່ທ້ອງຕະຫຼາດດ້ວຍຂະໜາດຖົງລະ 12 ກິໂລ ແລະ 48 ກິໂລ, ມີຫຼາຍຊະນິດແນວພັນເຂົ້າເຊັ່ນ ເຂົ້າເຈົ້າຫອມ, ເຂົ້າໜຽວໄກ່ນ້ອຍ, ເຂົ້າເຈົ້າຫອມເມືອງໝອກ ແລະ ເຂົ້າຮາງໄກ່ນ້ອຍ, ມີຂະໜາດບັນຈຸເລີ່ມ 0.5 ຫາ 5 ກິໂລ ອອກສູ່ທ້ອງຕະຫຼາດພາຍໃນນະຄອນຫຼວງວຽງຈັນ. ມາຮອດໄລຍະປີ 2019 ຫາ 2020 ໄດ້ພັດທະນາ ແລະ ຍົກລະດັບການສີເຂົ້າຂຶ້ນຕື່ມອີກບາດກ້າວໜຶ່ງ, ໄດ້ຮັບການຊ່ວຍເຫຼືອຈາກຫຼາຍພາກສ່ວນ ເປັນຕົ້ນ ຈາກໂຄງການຊ່ວຍເຫຼືອພາກທຸລະກິດໄລຍະ 2, ໂຄງການ FAB ທາງດ້ານເຕັກນິກການອອກແບບຜະລິດຕະພັນ, ການອອກແບບລະບົບສາງ, ການນຳໃຊ້ວັດຖຸດິບ ແລະ ວາງຮາກຖານລະບົບການເຮັດວຽກ, ການອອກແບບຫຸ້ມຫໍ່, ຝຶກອົບຮົມ GMP ແລະ ການວາງແຜນ, ເຊິ່ງໄດ້ຮັບທຶນ SME ຈຳນວນສອງຄັ້ງ. ນອກຈາກນີ້ ຍັງໄດ້ຮັບທຶນຖົມຂຸມດອກເບ້ຍຂອງລັດຖະບານໃນການຍ້າຍຈຸດທີ່ຕັ້ງຂອງໂຮງສີ. ມາຮອດປີ 2024 ສາມາດສົ່ງອອກເຂົ້າສານໄປຕ່າງປະເທດໄດ້ສຳເລັດເຊັ່ນ ປະເທດແບນຊິກ 1,500 ໂຕນ ແລະ ປະເທດຝຣັ່ງ 400 ໂຕນ. ຜ່ານການຊຸກຍູ້ສົ່ງເສີມກຸ່ມປູກເຂົ້າຂອງບໍລິສັດຈຳປາຫອມ ການຄ້າຂາອອກຂາເຂົ້າຈຳກັດ ເຫັນວ່າມີບາດກ້າວຂະຫຍາຍຕົວ ແລະ ເຂັ້ມແຂງຫຼາຍຂຶ້ນກວ່າເກົ່າ. ປັດຈຸບັນປະກອບມີສອງກຸ່ມຄື ກຸ່ມການຜະລິດເຂົ້າເປັນສິນຄ້າ ມີບ້ານດອນວັງໂພ, ບ້ານດຸງ, ບ້ານໂດນ, ທ່າເດື່ອສິງຫອມ, ດົງກະລຶມ, ບ້ານພ້າວ. ກຸ່ມຜະລິດແນວພັນເຂົ້າລຸ້ນ 3 ມີບ້ານທ່າເດື່ອສິງຫອມ, ພູຄຳ, ລາດຄວາຍ, ທ່າສະຫວ່າງ ແລະ ແກ້ງໄຄ. ມີສະມາຊິກຊາວນາທັງໝົດ 376 ຄອບຄົວ, ເນື້ອທີ່ 744 ເຮັກຕາ, ຜົນຜະລິດ 3,348 ໂຕນ. ໃນນັ້ນ ນາປີ 394 ເຮັກຕາ ແລະ ນາແຊງ 350 ເຮັກຕາ. ທ່ານນາງ ສຸຈິນດາ ແສງເພັດ ຜູ້ອຳນວຍການບໍລິສັດທໍ່ນ້ຳລາວ ອຸດສາຫະກຳເຕັກໂນໂລຊີຈຳກັດຜູ້ດຽວ ຍັງໄດ້ໃຫ້ຮູ້ວ່າ ສຳລັບໂຄງການນ້ຳປະປາທີ່ທາງບໍລິສັດກຳລັງກໍ່ສ້າງຢູ່ໃນປັດຈຸບັນ ແມ່ນໄດ້ເລີ່ມລົງມືມາແຕ່ຕົ້ນປີ ແລະ ປັດຈຸບັນຄືບໜ້າແລ້ວ 80 ສ່ວນຮ້ອຍ, ໂດຍຈະສາມາດສະໜອງນ້ຳປະປາໃຫ້ປະຊາຊົນໄດ້ຊົມໃຊ້ມື້ໜຶ່ງ 40,000 ແມັດກ້ອນ, ໂດຍຕັ້ງຢູ່ໃນສອງເຂດຄື ຢູ່ເຂດແຄມຂອງໂຮງແຮມແລນມາກ ແລະ ບ້ານທ່າຜາ. ຕາມແຜນແມ່ນຈະໃຫ້ສຳເລັດໃນທ້າຍປີນີ້, ເຊິ່ງຖືເປັນໂຈດທີ່ທ້າທາຍ, ແຕ່ທາງບໍລິສັດຢືນຢັນຈະກໍ່ສ້າງໃຫ້ສຳເລັດຕາມແຜນການ. ພ້ອມດຽວກັນນັ້ນ, ທ່ານຢາກຝາກເຖິງຄະນະພັກນະຄອນຫຼວງວຽງຈັນຊຸດໃໝ່ ຊ່ວຍຊຸກຍູ້ສົ່ງເສີມການນຳໃຊ້ຜະລິດຕະພັນຂອງລາວ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ, ທັງບໍ່ໃຫ້ເງິນຕາຮົ່ວໄຫຼ. ພ້ອມນີ້ກໍຂໍຮຽກຮ້ອງໃຫ້ປະຊາຊົນລາວຊາວນະຄອນຫຼວງວຽງຈັນ ພ້ອມກັນຊົມໃຊ້ຜະລິດຕະພັນຂອງລາວ, ຊຸກຍູ້ສົ່ງເສີມສີມືແຮງງານລາວ, ຜະລິດຕະພັນຂອງຄົນລາວໃຫ້ນັບມື້ນັບຫຼາຍຂຶ້ນ, ເພື່ອຊ່ວຍກັນສ້າງໃຫ້ຜະລິດຕະພັນຂອງຄົນລາວເຕີບໃຫຍ່ຂະຫຍາຍຕົວ, ສາມາດພັດທະນາຄຸນນະພາບມາດຕະຖານໃຫ້ດີຂຶ້ນເລື້ອຍໆ. ແຂວງຄຳມ່ວນ. ພິທີຈັດຂຶ້ນໃນວັນທີ 24 ກັນຍາ 2025 ໂດຍການເຂົ້າຮ່ວມຂອງປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງຄຳມ່ວນ, ທ່ານ ລິກຸ ເລໂຕວູລີ ຜູ້ປະສານງານແຜນງານຄຸ້ມຄອງຊາຍແດນ, ຮັບຜິດຊອບວຽກງານຝຶກອົບຮົມໃຫ້ເຈົ້າໜ້າທີ່ປະຕິບັດກົດໝາຍ ປະຈຳຫ້ອງການພາກພື້ນອາຊີຕາເວັນອອກສຽງໃຕ້ ແລະ ປາຊີຟິກ ປະຈຳຢູ່ຫ້ອງການສະຫະປະຊາຊາດ ບາງກອກ ປະເທດໄທ, ມີຫົວໜ້າກອງບັນຊາການ ປກສ ແຂວງຄຳມ່ວນ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງກວາງຈິ ພ້ອມດ້ວຍເຈົ້າໜ້າທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດມີຄຳເຫັນ ແລະ ກ່າວເປີດການນຳໃຊ້ຫ້ອງການ, ທ່ານຮອງເຈົ້າແຂວງຄຳມ່ວນ ຍັງໄດ້ສະເໜີໃຫ້ໜ່ວຍງານທີ່ກ່ຽວຂ້ອງທັງສອງຝ່າຍ ຈົ່ງໄດ້ປະສານສົມທົບ ແລກປ່ຽນຂໍ້ມູນຮ່ວມກັນ, ສະໜອງຂໍ້ມູນຂ່າວສານໃຫ້ວ່ອງໄວ ແລະ ທັນກັບສະພາບການ, ພ້ອມທັງປະສານສົມທົບຊ່ວຍເຫຼືອການສະກັດກັ້ນອາຊະຍາກຳຕ່າງໆ ເປັນຕົ້ນການຄ້າຂາຍ, ການຜະລິດ, ການເກັບມ້ຽນ, ການຊຸກຍູ້, ການຊົມໃຊ້, ການຂົນສົ່ງຢາເສບຕິດ, ສານອອກລິດຕໍ່ຈິດປະສາດ ແລະ ກິດຈະກຳການຜະລິດຜິດກົດໝາຍອື່ນໆ ທີ່ຂ້າມຕາມຊາຍແດນລະຫວ່າງປະເທດ. ພ້ອມກັນນັ້ນ, ຕ້ອງໃຫ້ການຊ່ວຍເຫຼືອການຊອກຄົ້ນຫາຂໍ້ມູນຕາມການຮ້ອງຂໍ, ການອຳນວຍຄວາມສະດວກເຄື່ອນໄຫວຂອງພະນັກງານປະສານງານຊາຍແດນປະຈຳດ່ານສາກົນນາເພົ້າ, ການແລກປ່ຽນປະສົບການ, ແນະນຳເຕັກນິກໃນການສືບສວນສອບສວນ, ການສະກັດກັ້ນປ້ອງກັນ, ການແລກປ່ຽນບົດຮຽນດ້ານກົດໝາຍ ແລະ ຂັ້ນຕອນພົວພັນຮ່ວມມືເຊິ່ງກັນແລະກັນ, ໃຫ້ຂໍ້ມູນຂ່າວສານກ່ຽວກັບການຕ້ານອາຊະຍາກຳຂ້າມຊາຍແດນ, ເປັນເຈົ້າການແກ້ໄຂບັນຫາຮ່ວມກັນໃຫ້ໄດ້ຮັບຜົນດີ ເພື່ອເປັນຈຸດປະສານງານແລກປ່ຽນຂໍ້ມູນຂ່າວສານໃນການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ, ອາຊະຍາກຳຂ້າມຊາດຕ່າງໆ ຮ່ວມກັນລະຫວ່າງແຂວງຄຳມ່ວນ ແລະ ແຂວງກວາງຈິ. ເຈົ້າ ທ່ານຜູ້ຊົມ ເຈົ້າ ວຽກງານຊາຍແດນຢູ່ທາງແຂວງຄຳມ່ວນທີ່ຕິດຈອດກັບທາງສາທາລະນະລັດສັງຄົມນິຍົມຫວຽດນາມແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປເບິ່ງວຽກງານທາງແຂວງບໍ່ແກ້ວ ໄດ້ມີການຈັດພິທີເປີດໂຮງງານປຸງແຕ່ງຢາງພາລາສາມອ້າຍນ້ອງ ລຸ່ມແມ່ນ້ຳຂອງຂຶ້ນຢ່າງເປັນທາງການ. ໂຮງງານປຸງແຕ່ງຢາງພາລາສາມອ້າຍນ້ອງ ຕັ້ງຢູ່ບ້ານປຸ່ງຈອມແສງ ເມືອງເມິງ ແຂວງບໍ່ແກ້ວ ໄດ້ຈັດພິທີເປີດຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ເພັງສອນ ແກ້ວວິໄລ ຮອງເລຂາພັກແຂວງ, ມີບັນດາທ່ານການນຳຂັ້ນແຂວງ, ຂັ້ນເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານອ້ອມຂ້າງເມືອງ, ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນເມືອງເຂົ້າຮ່ວມ. ໃນພິທີ ທ່ານ ຄຳສິງ ໄຊສົມບູນ ປະທານບໍລິສັດ ໄດ້ຜ່ານບົດລາຍງານການກໍ່ສ້າງໄລຍະທີ່ຜ່ານມາວ່າ ໂຮງງານປຸງແຕ່ງຢາງພາລາສາມອ້າຍນ້ອງ ໄດ້ຮັບການກໍ່ສ້າງມາຕັ້ງແຕ່ກາງເດືອນ 6 ປີ 2025, ມາຮອດປັດຈຸບັນແມ່ນສຳເລັດແລ້ວ 100%, ເປັນໂຮງງານປຸງແຕ່ງຂະໜາດກາງ ແລະ ເປັນໂຮງງານແຫ່ງທຳອິດຂອງຊົນເຜົ່າອາຄາ, ເຊິ່ງເປັນທຶນຂອງເອກະຊົນ 100%, ມີເນື້ອທີ່ທັງໝົດ 2.5 ເຮັກຕາ, ປະກອບມີອາຄານໂຮງງານໜຶ່ງຫຼັງ ແລະ ໄດ້ມີການຕໍ່ເຕີມອີກໜຶ່ງຫ້ອງວິໄຈ, ໜຶ່ງຫ້ອງອັດຖົງຈາງ, ໜຶ່ງຫ້ອງເກັບມ້ຽນ, ຫ້ອງສ້ອມແປງໜຶ່ງຫຼັງ, ມີຫໍພັກສຳລັບພະນັກງານສອງຫຼັງ, 13 ຫ້ອງນອນ, ໜຶ່ງຫ້ອງຮັບແຂກ, ໜຶ່ງຫ້ອງອາຫານ, ມີປ້ອມຍາມໜຶ່ງຫຼັງ ແລະ ຫ້ອງປະຊຸມອີກໜຶ່ງຫຼັງ. ໂຮງງານດັ່ງກ່າວສາມາດໜີບຢາງພາລາແຜ່ນໄດ້ 3 ໂຕນຕໍ່ຊົ່ວໂມງ. ພາຍໃນໂຮງງານຍັງມີລະບົບນ້ຳບາດານ, ພາຫະນະຮັບໃຊ້ພາຍໃນໂຮງງານອີກ ຄື ມີລົດຈົກ, ລົດຕັກ, ລົດດາມ, ລົດ 12 ລໍ້, ເຮືອໜຶ່ງລຳ, ມີລົດວີໂກ້ ແລະ ລົດຈັກຫ້າຄັນ. ສຳລັບພະນັກງານໜີບຢາງພາລາແຜ່ນຫ້າຄອບຄົວ, ມີຜູ້ຊ່ຽວຊານໜຶ່ງທ່ານ, ມີຜູ້ແປພາສາໜຶ່ງທ່ານ. ໄລຍະທີ່ຜ່ານມາ, ບໍລິສັດໄດ້ເກັບຊື້ຢາງພາລານຳພໍ່ແມ່ປະຊາຊົນພາຍໃນ 10 ບ້ານ ໄດ້ຈຳນວນ 250 ໂຕນ ແລະ ໄດ້ມີການເຊັນສັນຍາຊື້ເຄື່ອງຈັກປຸງແຕ່ງອົບແຫ້ງຢາງພາລາກັບບໍລິສັດຢຸນນານສາທາລະນະລັດປະຊາຊົນຈີນ. ປັດຈຸບັນໄດ້ລົງທຶນໄປແລ້ວໃນເບື້ອງຕົ້ນ 3 ລ້ານກວ່າຢວນ ຫຼື ປະມານ 9 ຕື້ກວ່າກີບ ແລະ ໄດ້ເປີດພິທີນຳໃຊ້ໂຮງງານຢ່າງເປັນທາງການໃນວັນທີ 21 ກັນຍາ 2025. ການສ້າງຕັ້ງໂຮງງານດັ່ງກ່າວ ເພື່ອອຳນວຍຄວາມສະດວກໃຫ້ກັບພໍ່ແມ່ປະຊາຊົນບັນດາເຜົ່າ ກໍຄືຊາວກະສິກອນສວນຢາງພາລາພາຍໃນເມືອງເມິງ ແຂວງບໍ່ແກ້ວ ແລະ ຈະກາຍເປັນທ່າແຮງທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງເມືອງ, ທັງສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງປະຊາຊົນ ຜູ້ທີ່ປູກຢາງພາລາໄດ້ເຂົ້າເຖິງຕະຫຼາດການຊື້ຂາຍຢາງພາລາກັບທີ່ ແລະ ທັງເປັນການຮັບປະກັນທາງດ້ານລາຄານ້ຳຢາງພາລາໃຫ້ຖືກຕ້ອງຕາມທ້ອງຕະຫຼາດທີ່ກຳນົດໃນແຕ່ລະໄລຍະ. ພ້ອມດຽວກັນນີ້ ຍັງເປັນການກະຕຸກຊຸກຍູ້ໃຫ້ກັບປະຊາຊົນພັດທະນາເສດຖະກິດສັງຄົມຂອງເມືອງເມິງ ກໍຄືແຂວງບໍ່ແກ້ວ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວກ້າວຂຶ້ນເລື້ອຍໆ. ກະຊວງສຶກສາທິການ ແລະ ກິລາ ໄດ້ອອກມາຊີ້ແຈງໃຫ້ທັງພາຍໃນ ແລະ ຕ່າງປະເທດໄດ້ຮັບຊາບ ກ່ຽວກັບວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ, ເຊິ່ງແມ່ນວຽກງານໜຶ່ງທີ່ສຳຄັນ ແລະ ເປັນການປະກອບສ່ວນເຂົ້າໃນການບັນລຸເປົ້າໝາຍຂອງການພັດທະນາແບບຍືນຍົງຂອງສະຫະປະຊາຊາດ, ທັງເປັນການຈັດຕັ້ງຜັນຂະຫຍາຍຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດດ້ານໂພຊະນາການ, ນະໂຍບາຍ, ດຳລັດ ແລະ ນິຕິກຳອື່ນໆຂອງລັດຖະບານລາວ, ໂດຍສະເພາະແມ່ນໄດ້ປະກອບສ່ວນແກ້ໄຂການເຂົ້າຮຽນ, ປະລະການຮຽນ ແລະ ບັນຫາສຸຂະພາບຂອງເດັກນັກຮຽນ, ໂດຍສຸມໃສ່ເຂດບຸລິມະສິດຄື ເຂດທຸກຍາກ, ເຂດຊົນນະບົດຫ່າງໄກສອກຫຼີກ, ເພື່ອສ້າງເງື່ອນໄຂໃຫ້ນັກຮຽນອະນຸບານສຶກສາ ແລະ ປະຖົມສຶກສາ ໄດ້ຮັບການເອົາໃຈໃສ່ດູແລທາງດ້ານສຸຂະພາບ, ຕໍ່ການບໍລິໂພກອາຫານໃຫ້ຖືກຫຼັກໂພຊະນາການ, ການຮຽນຮູ້ທີ່ດີ, ມີຄຸນນະພາບ, ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງຍົກສູງຄວາມເປັນເຈົ້າການຂອງພໍ່ແມ່, ຜູ້ປົກຄອງ ແລະ ຊຸມຊົນດ້ວຍກຳລັງແຮງ, ທ່າແຮງຂອງທ້ອງຖິ່ນ, ເພື່ອຮັບປະກັນເຮັດແນວໃດໃຫ້ວຽກງານສົ່ງເສີມອາຫານທ່ຽງໃນໂຮງຮຽນມີຄຸນນະພາບ ແລະ ມີຄວາມຍືນຍົງ. ບົນຈິດໃຈດັ່ງກ່າວ, ລັດກໍຄືຂະແໜງການສຶກສາ ແລະ ກິລາ ຈຶ່ງໄດ້ສຸມທຸກຄວາມພະຍາຍາມທາງດ້ານວິຊາການ ແລະ ງົບປະມານຂອງຕົນ, ໂດຍໄດ້ຮັບທຶນສົມທົບຈຳນວນໜຶ່ງຈາກປະເທດຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນຕ່າງໆ ເຂົ້າໃນການຈັດຕັ້ງປະຕິບັດວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ. ທັງນີ້ກໍເພື່ອແນໃສ່ໃຫ້ມີທ່າກ້າວຂະຫຍາຍຕົວ, ມີປະສິດທິພາບ, ປະສິດທິຜົນ ແລະ ມີຄວາມຍືນຍົງ. ຍ້ອນເຫັນໄດ້ເຖິງຄວາມສຳຄັນຂອງວຽກງານໂພຊະນາການ ແລະ ການເຕີບໂຕຂອງເດັກໃນເກນໄວຮຽນ, ນັບຕັ້ງແຕ່ປີ 2002 ເປັນຕົ້ນມາ, ລັດຖະບານລາວໄດ້ເລີ່ມຕົ້ນເຮັດໂຄງການທົດລອງສະໜອງອາຫານໃຫ້ໂຮງຮຽນ, ໂດຍຮ່ວມກັບອົງການອາຫານໂລກຂອງສະຫະປະຊາຊາດ ເພື່ອຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ດ້ວຍການສະໜອງອາຫານວ່າງທີ່ມີໂພຊະນາການສູງ ເປັນປະເພດເຂົ້າໜົມປັງທີ່ເຮັດດ້ວຍແປ້ງສາລີ, ແປ້ງຖົ່ວເຫຼືອງ ໃຫ້ແກ່ກຸ່ມໂຮງຮຽນເປົ້າໝາຍທີ່ຢູ່ສາມແຂວງຂອງພາກເໜືອ. ຜ່ານການເຮັດທົດລອງຕົວຈິງໄປໄດ້ໄລຍະໜຶ່ງ, ໃນປີ 2009 ລັດຖະບານໂດຍປະສານສົມທົບກັບອົງການອາຫານໂລກຂອງສະຫະປະຊາຊາດ ຈຶ່ງໄດ້ຂະຫຍາຍໂຄງການດັ່ງກ່າວລົງໄປສູ່ພາກໃຕ້ຂອງປະເທດ ໃນຮູບແບບການປຸງແຕ່ງອາຫານທ່ຽງໃຫ້ແກ່ເດັກນ້ອຍຢູ່ຕາມໂຮງຮຽນທີ່ຢູ່ໃນກຸ່ມເປົ້າໝາຍ ພ າຍໃຕ້ການຄຸ້ມຄອງລັດຖະບານ ແລະ ການມີສ່ວນຮ່ວມໃນການຈັດຕັ້ງປະຕິບັດຂັ້ນທ້ອງຖິ່ນ ແລະ ຊຸມຊົນ. ນັບແຕ່ປີ 2010 ເປັນຕົ້ນມາ, ບັນດາຜູ້ໃຫ້ທຶນ ແລະ ຄູ່ຮ່ວມພັດທະນາທີ່ໃຫ້ການສະໜັບສະໜູນຊ່ວຍເຫຼືອຕໍ່ໂຄງການດັ່ງກ່າວ ເຫັນໄດ້ເຖິງຜົນສຳເລັດທີ່ໜ້າເພິ່ງພໍໃຈໃນເບື້ອງຕົ້ນຂອງການຈັດຕັ້ງປະຕິບັດວຽກງານດັ່ງກ່າວ, ຈຶ່ງໄດ້ຕົກລົງຄ່ຽນຖ່າຍການຄຸ້ມຄອງບໍລິຫານໂຄງການອາຫານທ່ຽງໃນໂຮງຮຽນ ໃຫ້ຢູ່ພາຍໃຕ້ຄວາມຮັບຜິດຊອບຂອງລັດຖະບານລາວເທື່ອລະກ້າວ. ສະເພາະໃນສົກຮຽນ 2018 ຫາ 2021 ໄດ້ມີການມອບໂອນໂຮງຮຽນເປົ້າໝາຍ ຈຳນວນ 2,086 ໂຮງຮຽນ ໃຫ້ລັດຖະບານລາວເປັນຜູ້ຮັບຜິດຊອບໂດຍກົງ, ພ້ອມຍັງສືບຕໍ່ມອບໂອນທຸກໂຮງຮຽນເປົ້າໝາຍທີ່ຍັງເຫຼືອໃຫ້ສຳເລັດໃນປີ 2023 ຫາ 2025. ການມອບໂອນດັ່ງກ່າວ ແມ່ນແນໃສ່ເສີມສ້າງຄວາມເຂັ້ມແຂງ ແລະ ການເຊີດຊູຄວາມເປັນເຈົ້າການຂອງ ສປປ ລາວ ແລະ ຄວາມຍືນຍົງຂອງໂຄງການ. ຜ່ານການຈັດຕັ້ງປະຕິບັດວຽກງານດັ່ງກ່າວ ໃນໄລຍະ 20 ກວ່າປີຜ່ານມາ ເຫັນໄດ້ວ່າ ໂຄງການອາຫານທ່ຽງໃນໂຮງຮຽນ ແມ່ນມີຄຸນປະໂຫຍດຕົວຈິງຫຼາຍດ້ານ ໃນການຊຸກຍູ້ສົ່ງເສີມໃຫ້ເດັກນ້ອຍໃນເກນໄວຮຽນມີຄວາມກະຕືລືລົ້ນ ຢາກເຂົ້າຮຽນເພີ່ມຂຶ້ນ, ກໍຄືເປັນການປະກອບສ່ວນເຂົ້າໃນການແກ້ໄຂອັດຕາການປະລະການຮຽນຂອງເດັກນ້ອຍໃນເກນໄວຮຽນ ໃນສະຖານການສຶກສາ ຂັ້ນອະນຸບານສຶກສາ ແລະ ປະຖົມສຶກສາ, ຊຶ່ງໄດ້ເລີ່ມຕົ້ນຈາກການເຮັດທົດລອງຢູ່ສາມແຂວງພາກເໜືອ, ແຂວງຜົ້ງສາລີ, ອຸດົມໄຊ ແລະ ຫຼວງນ້ຳທາ, ຈົນກວມເອົາທັງໝົດ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນ. ໃນປັດຈຸບັນ, ຈາກໂຮງຮຽນ 515 ແຫ່ງທີ່ເຂົ້າຮ່ວມໂຄງການໃນປີ 2002 ມາເປັນ 2,921 ແຫ່ງໃນປີ 2025. ກະຊວງສຶກສາທິການ ແລະ ກິລາ ຂໍຖືໂອກາດນີ້ສະແດງຄວາມຂອບໃຈເປັນຢ່າງສູງຕໍ່ບັນດາປະເທດຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອຕໍ່ໂຄງການອາຫານທ່ຽງໃນໂຮງຮຽນໃນໄລຍະຜ່ານມາ ແລະ ຫວັງວ່າຈະສືບຕໍ່ໄດ້ຮັບການຮ່ວມມື ແລະ ສະໜັບສະໜູນຊ່ວຍເຫຼືອຕື່ມໃນອະນາຄົດ. ພິທີມີຂຶ້ນໃນວັນທີ 23 ກັນຍາ 2025 ທີ່ເມືອງຫາດຊາຍຟອງ ໂດຍການເປັນປະທານຂອງທ່ານ ສີລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ບຸນເພັງ ສີນະວົງພອນ ເລຂາຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ທ່ານ ນາງ ບົວວອນ ສຸກລະແສງ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ທ່ານ ຄຳເພັດ ພິລາວົງ ຜູ້ອຳນວຍການບໍລິສັດວຽງຈັນເວີນິດຊິຕີ ຈຳກັດຜູ້ດຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໄຊຍະເດດ ຈັນທະລາດ ໃນນາມຕາງໜ້າໃຫ້ບໍລິສັດວຽງຈັນເວີນິດຊິຕີ ຈຳກັດຜູ້ດຽວ ໄດ້ລາຍງານໃຫ້ຮູ້ວ່າ ໂດຍອີງຕາມກອງປະຊຸມຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຄັ້ງທີ 35 ໃນວັນທີ 8 ພຶດສະພາ 2020 ທີ່ນະຄອນຫຼວງວຽງຈັນ ແລະ ອີງຕາມແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ເພື່ອສ້າງລາຍຮັບໃຫ້ແກ່ນະຄອນຫຼວງວຽງຈັນ ກໍຄືປະເທດຊາດ. ສະນັ້ນ, ບໍລິສັດຈຶ່ງໄດ້ຮັບສິດເຊັນສັນຍາສຳປະທານໃນວັນທີ 15 ມິຖຸນາ 2021 ກັບອົງການປົກຄອງນະຄອນຫຼວງວຽງຈັນ ເນື້ອທີ່ທັງໝົດ 70 ເຮັກຕາ 2,237 ຕາແມັດ ໃນເຂດບຶງໜອງແວງ ເມືອງຫາດຊາຍຟອງ ເປັນການລົງທຶນຂອງບໍລິສັດວຽງຈັນເວີນິດຊິຕີ ຈຳກັດຜູ້ດຽວ ມູນຄ່າ 100 ລ້ານໂດລາສະຫະລັດ, ໄລຍະສຳປະທານ 50 ປີ, ຮູບແບບ BOT. ໃນນັ້ນປະກອບດ້ວຍກິດຈະການພັດທະນາກະສິກຳທັນສະໄໝ, ຕິດພັນກັບການທ່ອງທ່ຽວທຳມະຊາດ, ການຄ້າ ແລະ ການບໍລິການ. ຈຸດປະສົງຂອງການລົງທຶນເພື່ອປະຕິບັດຕາມແນວທາງນະໂຍບາຍແຜນຍຸດທະສາດຂອງພັກ ແລະ ລັດຖະບານໃນການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ໃຫ້ປາກົດຜົນເປັນຈິງ, ສ້າງເປັນເຂດການຜະລິດກະສິກຳ, ການທ່ອງທ່ຽວທຳມະຊາດ, ການຄ້າ, ການບໍລິການແບບຍືນຍົງ ເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ສົ່ງເສີມການລົງທຶນພາຍໃນ, ບັນດາຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງ, ສ້າງລາຍຮັບໃຫ້ນະຄອນຫຼວງວຽງຈັນ ກໍຄືລັດຖະບານ ແລະ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນມີລາຍຮັບສູງຂຶ້ນ, ໂດຍການມີສ່ວນຮ່ວມຂອງໂຄງການເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຢູ່ເຂດໃກ້ຄຽງໂຄງການດີຂຶ້ນເທື່ອລະກ້າວ. ໃນການຈັດຕັ້ງປະຕິບັດໄລຍະຜ່ານມາ, ພາຍຫຼັງໄດ້ຮັບອະນຸຍາດລົງທຶນພັດທະນາໂຄງການແຕ່ປີ 2021 ຫາ 2025 ແມ່ນໄດ້ສຳເລັດການຮັບຮອງບົດວິພາກເສດຖະກິດ, ເຕັກນິກຈາກພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ສຳເລັດການຮັບຮອງບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມແບບລະອຽດ ແລະ ແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຈາກກົມສິ່ງແວດລ້ອມ, ອອກໃບອະນຸຍາດການ ານລົງທຶນຈາກຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ບໍລິສັດໄດ້ອອກແບບແຜນຜັງລວມຂອງໂຄງການ ແລະ ໄດ້ລົງມືບຸກເບີກພື້ນທີ່ດິນ, ປັບໜ້າດິນ ແລະ ປັບປຸງຄອງນ້ຳ 1.5 ກິໂລແມັດ, ສ້າງໜອງນ້ຳເຂດໜອງແວງ 15 ໜອງ, ກໍ່ສ້າງພື້ນຖານໂຄງລ່າງເສັ້ນທາງເຂົ້າອອກ ແລະ ເສັ້ນທາງພາຍໃນໂຄງການຈຳນວນໜຶ່ງ, ສຳເລັດສ້າງຫ້ອງການປະຈຳພາກສະໜາມ, ຫໍພັກພະນັກງານ, ພ້ອມທັງໄດ້ດຳເນີນການກ້າເບ້ຍໄມ້ປະດັບໄມ້ໃຫ້ໝາກໃນເຂດພື້ນທີ່ຂອງໂຄງການ. ວຽກງານການໄກ່ເກ່ຍ ແລະ ຊົດເຊີຍປະຊາຊົນໃນເຂດພື້ນທີ່ຂອງໂຄງການ ສາມາດຊົດເຊີຍໄດ້ 37 ຕອນ, ລວມເປັນມູນຄ່າ 1.4 ຕື້ກວ່າກີບ ແລະ ໃນນັ້ນມີໜຶ່ງຄອບຄົວຍັງບໍ່ຍອມຮັບເອົາຄ່າຊົດເຊີຍ. ບໍລິສັດໄດ້ເກັບຊື້ທີ່ດິນເພີ່ມຕື່ມຈາກປະຊາຊົນລວມເນື້ອທີ່ 56 ເຮັກຕາ 9,536 ຕາແມັດ, ລວມເປັນມູນຄ່າ 570 ຕື້ກວ່າກີບ ແລະ ຜູ້ພັດທະນາໂຄງການໄດ້ເຊັນສັນຍາວ່າຈ້າງບໍລິສັດທີ່ປຶກສາ ເພື່ອດຳເນີນການອອກແບບແຜນຜັງລວມໃນການພັດທະນາໂຄງການ. ໂອກາດນີ້ ທ່ານ ສິລິລາດ ທົງສິນທອງເພັງ ໄດ້ກ່າວເປີດພິທີວ່າ ໂຄງການດັ່ງກ່າວໄດ້ເຊັນສັນຍາສຳປະທານລະຫວ່າງອົງການປົກຄອງນະຄອນຫຼວງວຽງຈັນ ກັບບໍລິສັດວຽງຈັນເວີນິດຊິຕີ ຈຳກັດຜູ້ດຽວ ໃນຄັ້ງວັນທີ 15 ມິຖຸນາ 2021 ເພື່ອພັດທະນາໂຄງການໃນຂອບເຂດ 70 ກວ່າເຮັກຕາ, ເຊິ່ງກວມເອົາຫ້າບ້ານ, ບ້ານໜອງແວງ, ບ້ານຊົມສະໜຸກ, ບ້ານດອນດູ່, ບ້ານສົມຫວັງເໜືອ ແລະ ບ້ານສົມຫວັງໃຕ້, ມີອາຍຸສຳປະທານ 50 ປີ ແລະ ມີມູນຄ່າການລົງທຶນ 100 ລ້ານໂດລາສະຫະລັດ. ເຊິ່ງໂຄງການດັ່ງກ່າວມີຈຸດປະສົງເພື່ອລົງທຶນພັດທະນາກະສິກຳທັນສະໄໝ, ຕິດພັນກັບການທ່ອງທ່ຽວທຳມະຊາດ, ການຄ້າ, ການບໍລິການ, ເຊິ່ງຈະມີການປະກອບສ່ວນໃນການຊຸກຍູ້ການຜະລິດພາຍໃນ, ສ້າງລາຍຮັບ ແລະ ສ້າງວຽກເຮັດງານທຳໃຫ້ແກ່ພໍ່ແມ່ປະຊາຊົນ. ດັ່ງນັ້ນ ມາໃນມື້ນີ້ຈຶ່ງໄດ້ມີພິທີວາງສີລາລຶກຄັ້ງນີ້ເກີດຂຶ້ນ ເພື່ອເຮັດໃຫ້ບັນລຸຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້ ທີ່ໄດ້ເຊັນສັນຍາຮ່ວມກັນນັ້ນ. ພ້ອມນີ້ ຕອນທ້າຍພິທີ ບັນດາຄະນະປະທານກໍຮ່ວມກັນວາງສີລາລຶກ, ຕັດແຖບຜ້າເປີດງານ ແລະ ເປັນກຽດລັ່ນຄ້ອງເກົ້າບາດຂອງທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ເພື່ອເປັນສິລິມົງຄຸນອີກດ້ວຍ. ອີງຕາມການລາຍງານຂອງເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ໃຫ້ຮູ້ວ່າ ໃນວັນທີ 18 ກັນຍາ 2025 ເວລາປະມານ 17 ໂມງ 00 ຜ່ານມາ, ເຈົ້າໜ້າທີ່ປະຈຳຈຸດກວດກາປ້ອມຄົກຫຼວງ ໄດ້ກວດລົດຫົກລໍ້ສີຂາວ ຍີ່ຫໍ້ JMC ປ້າຍທະບຽນ ວກ 3154 ຫຼວງພະບາງ, ປ້າຍທຸລະກິດ, ຂັບຂີ່ມາແຕ່ບ້ານຫ້ວຍຊາຍນ້ອຍ ມຸ່ງໜ້າໄປຫາເມືອງປາກທາ ແຂວງບໍ່ແກ້ວ. ພໍຂັບຂີ່ມາຮອດຈຸດກວດກາ, ເຈົ້າໜ້າທີ່ກໍໄດ້ເຫັນສັນຍານຈອດລົດ ແລະ ຂໍອະນຸຍາດກວດເອກະສານລົດ ແລະ ກວດຄົ້ນ ໄດ້ຮູ້ວ່າຜູ້ຂັບຂີ່ຊື່ທ້າວ ເມັງວື ອາຍຸ 25 ປີ ຢູ່ບ້ານຫ້ວຍຊາຍນ້ອຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ ແລະ ທ້າວ ວິ ອາຍຸ 20 ປີ ຢູ່ບ້ານກໍນອດ ເມືອງໂພນທອງ ແຂວງຫຼວງພະບາງ. ທັງສອງແມ່ນມີອາຊີບເຮັດສວນ, ເຊື້ອຊາດສັນຊາດລາວ, ຊົນເຜົ່າມົ້ງ. ຜ່ານການກວດຄົ້ນພົບເຫັນຢາເສບຕິດປະເພດຢາບ້າຈຳນວນ 900 ມັດ ໄດ້ຊຸກເຊື່ອງໄວ້ໃນຖັງນ້ຳ ແລະ ຂ້າງປະຕູລົດ. ທາງເຈົ້າໜ້າທີ່ຈຶ່ງໄດ້ກັກຕົວຜູ້ກ່ຽວ ພ້ອມຂອງກາງມອບໃຫ້ເຈົ້າໜ້າທີ່ພະແນກຕຳຫຼວດ ແລະ ສະກັດກັ້ນຕ້ານຢາເສບຕິດ ເພື່ອດຳເນີນການສືບສວນສອບສວນ. ສຳລັບເຄື່ອງຂອງກາງທີ່ເຈົ້າໜ້າທີ່ຍຶດໄວ້ ມີຢາບ້າ 900 ມັດ ເທົ່າກັບ 1,800,000 ເມັດ, ໂທລະສັບມືຖືສອງໜ່ວຍ, ເງິນສົດ 500,000 ກີບ ແລະ ລົດຫົກລໍ້ສີຂາວໜຶ່ງຄັນ. ປັດຈຸບັນເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ພວມດຳເນີນການສືບສວນສອບສວນ ຂະຫຍາຍຜົນຫາຜູ້ຮ່ວມຂະບວນການຕໍ່ໄປ. ແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງຈົບງາມ. ເຊີນຊວນຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນສ້າງຂະບວນການດ້ານຕ່າງໆ ໃຫ້ມີບັນຍາກາດທີ່ຟົດຟື້ນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ ໃຫ້ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ ແລະ ພ້ອມກັນປະດັບປະດາບ້ານເຮືອນ ໃຫ້ມີຄວາມສວຍສົດງົດງາມ ດ້ວຍການຕິດທຸງພັກທຸງຊາດ ເພື່ອຮ່ວມແຮງຮ່ວມໃຈ ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງສະຫງ່າງາມ. ເສີມສ້າງນະຄອນຫຼວງວຽງຈັນ ໄວ້ເປັນມິ່ງຂວັນຂອງຊົນຊາດລາວ. ເພື່ອ ເປັນການນຳສະເໜີບົດລາຍງານຂະບວນການທົບທວນບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມສະພາບລວມ ແລະ ແຜນພັດທະນາໂຄງການ ແລະ ນະໂຍບາຍກ່ຽວກັບແຜນທົດແທນຄ່າເສຍຫາຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບຂອງໂຄງການເຂື່ອນໄຟຟ້ານ້ຳມ້າ 1 2 2A 4 5 ແລະ ນ້ຳມ້າ 6, ການປັບປຸງບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມແບບລະອຽດ, ລວມທັງແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ, ພ້ອມທັງປຶກສາຫາລືປະກອບຄຳຄິດຄຳເຫັນ ເພື່ອສັງລວມຄຳເຫັນຂອງກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນທ້ອງຖິ່ນ ແລະ ຄຳເຫັນຂອງກົມສິ່ງແວດລ້ອມຕໍ່ບົດລາຍງານດັ່ງກ່າວ. ສະນັ້ນ, ພາກສ່ວນທີ່ກ່ຽວຂ້ອງຈຶ່ງໄດ້ຈັດກອງປະຊຸມດັ່ງກ່າວຂຶ້ນທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ພອນສຸກ ອິນທະວົງ ຮອງເຈົ້າແຂວງຫົວພັນ, ມີທ່ານຈາກສະພາປະຊາຊົນແຂວງຫົວພັນ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫົວພັນ, ບັນດາທ່ານປະທານຄະນະກຳມະການປົກຄອງເມືອງສົບເບົາ, ເມືອງຊຽງຄໍ້, ເມືອງແອດ, ພ້ອມດ້ວຍຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ຫົວໜ້າຂະແໜງ ແລະ ວິຊາການຈາກຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ໃນກອງປະຊຸມໄດ້ປຶກສາຫາລື ປະກອບຄຳເຫັນເຂົ້າໃນບົດລາຍງານລະຫວ່າງສູນກາງ ແລະ ທ້ອງຖິ່ນຢ່າງກົງໄປກົງມາ ເພື່ອຮັບປະກັນໃຫ້ໂຄງການດັ່ງກ່າວມີປະສິດທິຜົນ. ໃນຕອນທ້າຍພິທີ, ທ່ານປະທານໄດ້ສະຫຼຸບ ແລະ ໃຫ້ທິດຊີ້ນຳຄື ໃຫ້ຜູ້ພັດທະນາໂຄງການຕ້ອງຮີບຮ້ອນສືບຕໍ່ເຮັດວຽກກັບກົມປ່າໄມ້ ແລະ ກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ສິ່ງແວດລ້ອມ ໃນການຢັ້ງຢືນຜົນການລົງສຳຫຼວດ ແລະ ເກັບກຳຂໍ້ມູນເນື້ອທີ່ດິນປ່າໄມ້ໃນເຂດໂຄງການ ເພື່ອຮັບປະກັນການຢັ້ງຢືນຂໍ້ມູນດັ່ງກ່າວເຂົ້າໃນບົດລາຍງານໃຫ້ຄົບຖ້ວນ ເພື່ອເປັນບ່ອນອີງໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ລາຍງານລັດຖະບານ ສົມທົບກັບກົມຊັບພະຍາກອນນ້ຳ ກະຊວງກະສິກຳ ແລະ ສິ່ງແວດລ້ອມ ເພື່ອປຶກສາຫາລືກ່ຽວກັບການປະເມີນການໄຫຼຂອງນ້ຳ ຕາມກົດໝາຍວ່າດ້ວຍນ້ຳ ແລະ ຊັບພະຍາກອນນ້ຳ ສະບັບເລກທີ 23/ສພຊ ສົມທົບກັບຄະນະຊີ້ນຳ ແລະ ຄະນະກຳມະການໃນການທົດແທນຄ່າເສຍຫາຍຂອງແຂວງ ເພື່ອລົງເກັບກຳຂໍ້ມູນຜົນກະທົບຕໍ່ຊັບສິນ ແລະ ສິ່ງປຸກສ້າງເທິງໜ້າດິນຂອງປະຊາຊົນ ທີ່ໄດ້ຮັບຜົນກະທົບຈາກໂຄງການໃຫ້ລະອຽດ, ພ້ອມທັງມີການປຶກສາຫາລື ເພື່ອເອກະພາບຕໍ່ລາຄາຫົວໜ່ວຍທົດແທນເສຍຫາຍດັ່ງກ່າວ, ກຳນົດແຜນຈັດສັນຫຍັບຍ້າຍ, ແຜນທົດແທນຄ່າເສຍຫາຍ ແລະ ຟື້ນຟູ ແລະ ພັດທະນາອາຊີບໃຫ້ປະຊາຊົນທີ່ໄດ້ຮັບຜົນກະທົບ, ໂດຍຮັບປະກັນໃຫ້ເຂົາເຈົ້າມີອາຊີບທີ່ໝັ້ນຄົງ, ມີລາຍຮັບ ແລະ ມີຊີວິດການເປັນຢູ່ທີ່ດີຂຶ້ນກວ່າເກົ່າ. ໃຫ້ສ້າງຕັ້ງໜ່ວຍງານປະສານງານໂຄງການ ເພື່ອເຮັດໜ້າທີ່ໃນການປະສານງານລະຫວ່າງເຈົ້າຂອງໂຄງການ, ຂະແໜງການທີ່ກ່ຽວຂ້ອງສູນກາງ, ແຂວງ, ເມືອງ ແລະ ບ້ານທີ່ໂຄງການຕັ້ງຢູ່.